ສະບາຍດີ, ພົບກັບ Easy Learning Channel. ມື້ນີ້ຈະມາສອນວິທີການນຳໃຊ້ Google Drive ເຂົ້າໃນການເກັບຮັກສາໄຟລ໌ເອກະສານທີ່ມີຂະໜາດໃຫຍ່, ບໍ່ວ່າຈະເປັນໄຟລ໌ຮູບ, ໄຟລ໌ວິດີໂອ ແລະ ໄຟລ໌ອື່ນໆ. ແຕ່ໄຟລ໌ເຫຼົ່ານັ້ນຕ້ອງນ້ອຍກວ່າ 15 GB ລົງມາ, ເພາະວ່າເຂົາເຈົ້າໃຫ້ຟຣີນີ້ແມ່ນຢູ່ 15 ກິກກະໄບ. ກ່ອນອື່ນເຮົາຕ້ອງມີບັນຊີ Gmail ກ່ອນ. ເຂົ້າໄປ Gmail ໃນທີ່ນີ້ເຮົາມີບັນຊີ Gmail ແລ້ວ, ມີແຕ່ລັອກອິນເຂົ້າໄປເລີຍ. ເມື່ອເຮົາລັອກອິນເຂົ້າມາໃນອີເມວຂອງເຮົາແລ້ວເນາະ, ເຮົາຈະໄປທີ່ບ່ອນນີ້ເນາະ, ມັນຈະຂຽນຄຳວ່າ Google Apps ແລ້ວເຂົ້າໄປເລີຍ, ຕິກເຂົ້າໄປ ແລ້ວເລື່ອນມາຫາຄຳວ່າ Drive ນີ້ເນາະ, ມັນຈະເປັນໜ້າຕ່າງແບບນີ້. ກໍລະນີເຮົາຕ້ອງການປ່ຽນໃຫ້ເປັນພາສາລາວ ຫຼື ພາສາໄທ, ເຊິ່ງວ່າສະດວກໃນການອ່ານເນາະ, ບາງຄົນບໍ່ຄ່ອຍໄດ້ພາສາອັງກິດ ຫຼືວ່າຕ້ອງການອ່ານໃຫ້ເຂົ້າໃຈງ່າຍ, ຄືມາຕັ້ງຄ່າເນາະ, ຢູ່ບ່ອນຟັນເຟືອງມີຄຳວ່າ Setting ເຂົ້າໄປແລ້ວ Setting ໃນນີ້ເນາະ, ໂຕບ່ອນ Storage ນີ້ກໍຄືວ່າບ່ອນຄວາມຈຳ ຫຼື ບ່ອນບັນຈຸຂອງມັນ. ລອງຄລິກເຂົ້າໄປເບິ່ງ. ນີ້ເນາະ, ມັນຈະບອກວ່າຖ້າໃຊ້ຟຣີນີ້ ມັນຈະໃຫ້ຢູ່ 15 GB 15 ກິກກະໄບ. ຖ້າຕ້ອງການອັບເກຣດ ຫຼືວ່າມີແພັກເກັດເນາະ ເສຍເງິນ. ຖ້າ 100 GB ນີ້ ມັນຈະຄິດໄລ່ຢູ່ 1.99 ໂດລາຕໍ່ເດືອນ ຫຼືວ່າຈ່າຍກ່ອນລ່ວງໜ້າເປັນປີເນາະ 16% ຈະຖືກປີໜຶ່ງຢູ່ 19.99 ໂດລາຕໍ່ປີ. ໂຕນີ້ແມ່ນ 200 GB ລະແມ່ນ 2.99 ໂດລາຕໍ່ເດືອນຄືກັນເນາະ. ໂຕນີ້ລະແມ່ນປີໜຶ່ງ 29.99 ໂດລາຕໍ່ປີ ຖ້າຕ້ອງການອັບເກຣດ. ຖ້າບໍ່ອັບເກຣດ ໃຊ້ຟຣີເນາະ ກະແມ່ນຢູ່ 15 ກິກກະໄບ ບໍ່ວ່າຈະໃຊ້ໃນການເກັບຮັກສາເອກະສານ, ໄຟລ໌ CV, ໄຟລ໌ສະໝັກງານຕ່າງໆ, ບໍ່ຈຳເປັນຕ້ອງໃຊ້ USB. ໂຕນີ້ກະສະດວກສະບາຍໃນການດາວໂຫຼດມາໃຊ້ເນາະ. ບ່ອນທີ່ມີສັນຍານເຮົາກໍສາມາດເປີດເບິ່ງ ແລ້ວກໍສາມາດໂຫຼດມາໃຊ້. ເນາະ, ຕໍ່ມານີ້ລະແມ່ນເຮົາຕ້ອງການປ່ຽນພາສາເນາະ, ສັງເກດບ່ອນຄຳວ່າ Language, Change Language Setting ຫຼືຕັ້ງຄ່າໃນການປ່ຽນພາສາ, ຄລິກເຂົ້າໄປ. ຢູ່ບ່ອນ ສ ນີ້ເນາະ, ໃຫ້ເຮົາຕິກ ຫຼືວ່າເຮົາຈະເລື່ອນຫາຄຳວ່າລາວເນາະ, ຂຽນໃສ່ນີ້ຄຳວ່າ Search ໃສ່ນີ້, ຄົ້ນຫາຄຳວ່າລາວ ໃສ່ Select ເນາະ, ເລືອກ. ຫຼັງຈາກນັ້ນໃຫ້ເຮົາກົດອອກເນາະ, ກົດບ່ອນນີ້ອອກ ແລ້ວມາຫາໜ້າຕ່າງນີ້, ກົດຄຳວ່າສຳເລັດເນາະ. Done. ຫຼັງຈາກກົດແລ້ວ ເຮົາກໍມາກົດບ່ອນນີ້ເນາະ Refresh ໃຫ້ມັນຣີໂຫຼດປັບ, ພາສາກໍຈະຖືກປ່ຽນເປັນພາສາລາວ. ຖ້າຕ້ອງການອັບໂຫຼດເອກະສານເຂົ້າມາ, ມັນມີຢູ່ສອງວິທີ. ວິທີທຳອິດ ກໍຄືຕິກໃສ່ບ່ອນຄຳວ່າ My Drive. ໂຕນີ້ເຮົາຈະອັບໂຫຼດເປັນໄຟລ໌, ໄຟລ໌ຄຳວ່ານີ້ ຕິກເຂົ້າໄປ, ມັນຈະໃຫ້ເຮົາເລືອກເປັນໄຟລ໌ເນາະ. ຖ້າເຮົາເປັນໂຟນເດີຊີ້ ຕິກເຂົ້າໄປ, ມັນກໍເຂົ້າມາເປັນໄຟລ໌ ມັນເຂົ້າໃຫ້ເຮົາເລືອກແຕ່ລະໄຟລ໌. ກໍລະນີທີສອງ ກໍຄືເອົາເຂົ້າມາເປັນໂຟນເດີເລີຍ. ອັບໂຫຼດໂຟນເດີ ຕິກ ເຮົາຕິກເຂົ້າໂຟນເດີ ກົດອັບໂຫຼດ. ຂົ້າມາໝົດໂຟນເດີ. ຂໍ້ຄວາມນີ້ມັນຂຽນວ່າ ໄຟລ໌ທີ່ເຮົາຊິອັບໂຫຼດນີ້ມີຢູ່ 16 ໄຟລ໌ໂຟນເດີ. ແລ້ວເຮົາກໍກົດຄຳວ່າອັບໂຫຼດ ຖ້າຕ້ອງການຍົກເລີກ ແຄນເຊິນ ອັບໂຫຼດ. ຈະສັງເກດບ່ອນລຸ່ມສຸດກຳລັງອັບໂຫຼດຂໍ້ມູນເຂົ້າມາ. ຖ້າມັນເຄື່ອງໝາຍຕິກນີ້ ສະແດງວ່າແລ້ວ. ຖ້າເຮົາຢາກຕັ້ງຄ່າປ່ຽນຊື່ ປ່ຽນສີຂອງໂຟນເດີເນາະ ຄລິກຂວາໃສ່. ຖ້າຕ້ອງການປ່ຽນຊື່ໃໝ່ ຄລິກຂວາແລ້ວກໍມາປ່ຽນຊື່ ປ່ຽນຊື່ ກົດເຂົ້າມາຕົກລົງ. ຕ້ອງການປ່ຽນສີເພື່ອງ່າຍໃນການຄົ້ນຫາ ຕິກເຂົ້າປ່ຽນສີ ແລ້ວເລືອກ. ກໍລະນີວ່າເຮົາຢາກຍ້າຍໂຟນເດີນີ້ໄປຫາໂຟນເດີອື່ນ ເຮົາສ້າງໂຟນເດີ. ກໍລະນີຢາກສ້າງໂຟນເດີອີກ ກໍເຂົ້າຄລິກຂວາໂຟນເດີໃໝ່ ຫຼືວ່າເຂົ້າບ່ອນນີ້ ບ່ອນແຖບຄຳຊ້າຍມື ເຂົ້າວ່າໃໝ່ໄດ້ຄືກັນ ແລ້ວເຂົ້າວ່າໂຟນເດີ ຕົວນີ້ ກໍລະນີຂ້ອຍຢາກຍ້າຍໂຟນເດີນີ້ເຂົ້າມາຫາໂຟນເດີແບັກອັບນີ້ ມີສອງວິທີເຊັ່ນດຽວກັນ. ວິທີໜຶ່ງກໍຄືຊີເລັກແລ້ວຄີບ ຄີບມາວາງໄວ້ເລີຍ. ວິທີທີສອງກໍຄືຄລິກຂວາມືໃສ່ແລ້ວໄປຄຳວ່າຍ້າຍໄປ ຕິກເຂົ້າໄປເນາະ. ມັນຈະຂຶ້ນມານີ້ ແລະ ໃຫ້ເຮົາເລືອກວ່າຍ້າຍໄປ ໄປບ່ອນໃດ. ກໍລະນີຂ້ອຍວ່າໄວ້ແບັກອັບ ຕິກໃສ່ ແລ້ວກົດຄຳວ່າຍ້າຍ ນີ້ເນາະ ມັນຈະເຂົ້າມາຫາຢູ່ໃນໂຟນເດີແບັກອັບນີ້ແລ້ວ. ຖ້າກໍລະນີຕ້ອງການ ເຮົາບໍ່ນຳໃຊ້ແລ້ວ ເຮົາຕ້ອງການລົບ ກໍຄລິກຂວາມືໃສ່ແລ້ວກໍລົບຖິ້ມ. ກໍລະນີວ່າຂ້ອຍລົບປຶບ ແລ້ວຕ້ອງການເອົາຄືນເນາະ ໃຫ້ເຮົາມາເບິ່ງຢູ່ບ່ອນຖັງຂີ້ເຫຍື້ອ ແລ້ວຄລິກຂວາໃສ່ ແລ້ວເລືອກຄຳວ່າກູ້ຄືນ. ກໍລະນີເຮົາຫຼົງລຶບເອກະສານເຮົາໄປແລ້ວ ຖ້າເຮົາມາລຶບຢູ່ໃນຖັງຂີ້ເຫຍື້ອນີ້ ຖືວ່າເຮົາສາມາດເອົາຄືນມາໄດ້ເນາະ. ຄຳວ່າກູ້ຄືນ ຈະກັບຫາບ່ອນເກົ່າເນາະ ກັບຄືນໄດ້ ຢູ່ແບັກອັບນີ້ເນາະ. ຖ້າກໍລະນີເຮົາຕ້ອງການສົ່ງໄຟລ໌ດັ່ງກ່າວນີ້ໃຫ້ໝູ່ເພື່ອນເຮົາ ແຕ່ວ່າບໍ່ສາມາດສົ່ງຜ່ານທາງອີເມວໄດ້ ເພາະມັນມີຄວາມຈຳຫຼາຍກວ່າ 15 ເມັກ ບໍ່ວ່າຈະເປັນ 16 17 ເມັກ ຫຼືວ່າ 10 ກິກກະໄບ ແຕ່ວ່າຕ່ຳກວ່າ 15 ຈີບີນີ້ລົງມາ ແມ່ນໃຫ້ເຮົາຄລິກຂວາມືໃສ່ ແລ້ວໄປຄຳວ່າແບ່ງປັນ ຕິກເທົ່ານີ້. ຕົວນີ້ເຮົາຈະໃສ່ອີເມວເລີຍເນາະ ຖ້າຕ້ອງການເອົາຈີເມວຕົວນີ້ສົ່ງ. ຖ້າບໍ່ຕ້ອງການເອົາຕົວນີ້ສົ່ງ ໃຫ້ເຮົາເຂົ້າມາຄຳວ່າຂໍລິ້ງທີ່ໄດ້ແບ່ງປັນ ຂໍລິ້ງ ແລ້ວໃຫ້ເຮົາກັອບເອົາລິ້ງຕົວນີ້ ກັອບເອົາລິ້ງຕົວນີ້ໄປສົ່ງອີເມວໃຫ້ໝູ່. ເຮົາກັອບຕົວລິ້ງ ແລ້ວກໍເອົາລິ້ງຕົວນີ້ໄປສົ່ງອີເມວໃຫ້ໝູ່. ຫຼັງຈາກສົ່ງໃຫ້ໝູ່ເພື່ອນຂອງເຮົາແລ້ວເນາະ ໝູ່ເພື່ອນກໍຢ່າວ່າ ຖ້າເຂົາເຈົ້າຢາກໄດ້ກໍຕ້ອງແມ່ນກັອບເອົາລິ້ງຕົວນີ້ໄປເປີດເລີຍ. ຢ່າວ່າເປີດ ກັອບເອົາລິ້ງນັ້ນມາແລ້ວມາພາດໃສ່ບ່ອນແທັບ ປຶບ ກົດເອັນເທີໜຶ່ງບາດ ແລ້ວມັນກໍຈະເຂົ້າມາຫາໜ້າຕ່າງຂອງ Google Drive ເຮົາເນາະ ໂດຍທີ່ບໍ່ໄດ້ຜ່ານລະຫັດຜ່ານເຂົ້າມາ. ເອົາລິ້ງນີ້ກັອບປີ້ໃສ່ແລ້ວກໍເອັນເທີ ແລ້ວກໍ ຂົ້າມາແລ້ວກໍຄລິກຂວາດາວໂຫຼດ ດາວໂຫຼດ. ງ່າຍເນາະ ສະດວກສະບາຍໃນການນຳໃຊ້ ບໍ່ວ່າຈະເປັນໄຟລ໌ທີ່ມີຂະໜາດໃຫຍ່. ມາຮອດນີ້ກໍໄດ້ຈົບພຽງເທົ່ານີ້ເນາະ ໃຫ້ເພື່ອນໆລອງເອົາໄປນຳໃຊ້ລອງເບິ່ງ ບາງທີອາດຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ກ່ອນຈະຈົບວິດີໂອນີ້ກໍຂໍຝາກຢ່າລືມກົດ Subscribe ກົດກະດິ່ງ ແລະ ກົດຕິດຕາມ ເພື່ອຮັບຊົມວິດີໂອຕໍ່ໄປ.